ເອົາອັນມື້ກ່ອນຫັ້ນນະ. ເປັນຈັ່ງໃດ? ເພາະວ່າມື້ແລງນີ້ພໍຊິໄປຖາມໃນບ້ານໃນ ເອີ ຖາມໃນບ້ານເບິ່ງດູ ວ່າຍັງມີດິນຢູ່ບ່ອນໃດນີ້ ດິນລວມນະ ດິນບ້ານນະ. ເອີ ໄປບຸນແດ່ນະແມ່ເອີຍ ແມ່ໄປໃຫ້ມາ ແມ່ກໍເມື່ອຍ ແມ່ກໍສ້າງຊອກເງິນແດ່ ຊອກເງິນໃຊ້ ຖາມມື້ນັ້ນ ໄດ້ເງິນໄປ. ເອີ ບໍ່ມີເງິນໄປເບິ່ງບຸນ ເອົາດິນຄືນເນາະ ເຮັດຈັ່ງໃດ? ຂ້ອຍຊິປຸກເຮືອນອີ່ຫຍັງຕ່າງໆ ແລ້ວພະຍົງຊິຢູ່ໃສລະບັດນີ້? ອັນດິນ ໄປຢູ່ໄຮ່ ໄປຢູ່ໄຮ່ ເອີ ໄປຢູ່ໄຮ່ ຢູ່ໄຮ່ໄປບໍ່ມາແລ້ວ ຢູ່ໄຮ່ບໍ່ມາເຂົ້າໂຮງຮຽນເນາະ. ມີຢູ່. ຊະເລາະ ກາໂຕຢາກກິນເຂົ້າໜົມແລ້ວນີ້ ເຫັນບໍ່ພີ່ນ້ອງ? ກາໂຕຢາກກິນເຂົ້າໜົມແລ້ວ ມາຕ້ອນຮັບ ກາໂຕແລ່ນມາຫາອ້າຍເລີຍ ຢາກກິນເຂົ້າໜົມເລີຍ ພະຍົງ ເອົາ ກິນເອງໄດ້ບໍ່? ກິນເອງໄດ້ບໍ່? ຫຶ? ໄປ ໄປ ໄປເຮືອນໄປ. ກາໂຕກິນເຂົ້າໜົມແລ້ວເດ້ ເຫັນບໍ່? ໄປ ກາໂຕຄາບເຂົ້າໜົມໄປແລ້ວຖົງໜຶ່ງ ກິນເອງໄດ້ບໍ່? ໂອ້ ມາແລ້ວລູກເອີຍ. ໂດຍ ສະບາຍດີ ສະບາຍດີແມ່. ສະບາຍດີ. ໂດຍ ສະບາຍດີ ພະຍົງ ອາປົງ ສະບາຍດີ FC ກ່ອນ. ເມື່ອກີ້ເຫັນອັນອາປົງຍ່າງມາແຕ່ໂຮງຮຽນບໍ່? ເອົາ ອາປົງ ຂະໜົມເອົາ. ຂອບໃຈເດີ. ໂດຍ ເອົາ ໂອ້ ພໍ່ແມ່ນ້ອງປາຍົງຫາລູກໄຫ້ມາ ພີ່ນ້ອງເມື່ອຍວ່າຊັ້ນ. ເອີ ແຊັດຫາປາຍົງ ເມື່ອຍວ່າຊັ້ນ. ໂອ້ຍ ນອນພັກຜ່ອນກ່ອນວ່າຊັ້ນ. ເອົາ ກາໂຕ ກິນຂະໜົມນີ້. ກິນຂະໜົມນະ ກິນຂະໜົມນະ. ກາໂຕນີ້ແລ່ນມາຮັບຕະຫຼອດນີ້ ກິນໃຫ້ໝົດເດີ. ກາໂຕເດີ ໄອ້ໜຶດນະ. ເອົາ ກິນ ກິນດູ ໝົດກາໂຕ ໝົດບໍ່? ເຫັນອ້າຍມາກໍແລ່ນໄປເລີຍນະ. ບໍ່ໄດ້ກິນເຂົ້າເທື່ອນະ. ກິນແຫຼະ ກິນແລ້ວ ຊ່ວຍແລ້ວ. ເຮັດຫຍັງກິນ? ປາຍົງເຮັດຫຍັງກິນ? ອາຈີແມ່ ເອີ ກິນເຂົ້າປຸ້ນ ກິນເຂົ້າປຸ້ນ. ໂອ້ ຮ້ອນບໍ່? ຮະ? ບໍ່ຄ່ອຍ. ໂອ້ ຄັນຊິເອົາພັດລົມກໍບໍ່ມີໄຟຟ້າເນາະ. ກາໂຕເອີ ກາໂຕມັນກິນຫຍັງນີ້? ກິນ ກາໂຕ. ນີ້ໄປອາຈີແລ້ວນັ້ນລະ. ນີ້ນະ ໄອ້ລາ ສະບາຍດີ. ໂດຍ ໄປຫຍັງມານະ? ໄປໄຊຍະມາ. ເອີ ບຸນຊ່ວງເຮືອເນາະ. ປາຍົງ ອາປົງບໍ່ໄປຊ້ຳ? ບໍ່ມີເງິນບໍ່ໄປ. ບໍ່ມີເງິນບໍ່ໄປ. ເອີ ນ້ອງໄມ້ກໍໄຫ້ເດ້ ເມື່ອກີ້ອ້າຍໄປຫານ້ອງໄມ້ແລ້ວບໍ່ມີເງິນໄປອັນນັ້ນ. ຖ້າເບິ່ງມື້ແລງເດີ ອ້າຍນຶກລົງຄລິບແລ້ວເບິ່ງອັນ ໃບໄມ້ໄຫ້ເດີ ໄຫ້ແທ້ໆນີ້ລະ ນ້ຳຕາໄຫຼ. ເອີ ຢາກໄປແຕ່ແມ່ບໍ່ໃຫ້ໄປ ບໍ່ມີເງິນວ່າຊັ້ນ. ນ້ອງໄມ້ໄຫ້ ນ້ຳຕາໄຫຼ. ຄິດວ່າເຮັດຫຼິ້ນເນາະ ໄຫ້ແທ້ໆນີ້ນ້ອງໄມ້ ນ້ອງໄມ້ຫ້ວຍສະແງມນະ. ໄຫ້ຢາກເບິ່ງບຸນແຕ່ບໍ່ມີເງິນວ່າຊັ້ນ. FC ກໍເອົາເງິນໃຫ້ແລ້ວ ອັນເດືອນ ອາທິດທີ່ແລ້ວ ເອົາໄປແລ້ວ ໄປແຕ່ເຂົາຍັງບໍ່ຈັດເທື່ອ ເຂົາຍັງບໍ່ແຂ່ງກັນເທື່ອ ບໍ່ແຂ່ງເຮືອເທື່ອ. ວັນທີ 7 ວັນທີ 8 ມື້ອື່ນນີ້ ມື້ອື່ນມື້ຮືເຂົາຈຶ່ງເຮັດແທ້ໆນະ. ແລ້ວນ້ອງໄມ້ໄປກ່ອນແລ້ວ ເງິນໝົດກ່ອນແລ້ວ ຢາກໄປອີກ. ໄອ້ໜຶ່ງເຂົ້າມານຳແມ່. ໂດຍ ດຽວກໍພໍແລ້ວ ບໍ່ມີເງິນເລີຍ. ໂອ້ຍ ບໍ່ໄດ້ໄປຈັກເທື່ອ. ບໍ່ໄດ້ໄປໂຮງຮຽນຊ້ຳເດີ. ບໍ່ ຕອນເຊົ້າໄປ ແຕ່ວ່າອາຈານວ່າຕອນແລງພັດ. ແລ້ວອາປົງນີ້ຄືໄປຊັ້ນ? ໄປບໍ່ເຂົ້າຮຽນກັບມັນ. ເອີ ບໍ່ເຂົ້າ ອາຈານບໍ່ຂຶ້ນບໍ່? ປອງ ໂອ້ ລະກະຕາ ດຽວເຮົາເຄຍ ຈະມາເຄຍໃຈໄປ. ອາປົງ ກາໂຕ ຢ່າມັນ ຢ່າມັນ ໄປກິນຂະໜົມນີ້ນະ. ໄປນອນ ກາໂຕ ໄປໄວ້ຕົວໄປຕົວນອນ ໄປນອນ. ໄປຢູ່ໄຮ່ ເຮັດໄຮ່ຈັກມື້? ຈັກ ບໍ່ໄດ້ນັດ ແຕ່ຊິໄປມື້ ຊິໄປມື້ໜຶ່ງ. ມາເທື່ອໃດນີ້ເຫັນແຕ່ປ້າຍົງກັບອາປົງ ພີ່ນ້ອງເນາະ. ພໍເດ້ ພໍນັ່ງນີ້ກະ ພໍນັ່ງ ພໍນັ່ງ ລົມພໍ ບໍ່ຕ້ອງ ພໍເຈົ້າປົງ. ມື້ຄືນນີ້ລູກໂທມາແລ້ວ ພໍ່ບໍ່ໄດ້ໄປເວົ້າເທື່ອ. ໄປຖາມເລື່ອງດິນ ລົມເລື່ອງດິນ ພີ່ນ້ອງເນາະ. ດິນອ້ານີ້ເຂົາບໍ່ຂາຍຫວາ? ເຂົາຂາຍແພງຕິ? ດິນ ດິນຢູ່ນີ້ແຕ່ວ່າດິນຂອງແມ່ຍ່າເຂົາແຕ່ ກໍມີລູກຊາຍຫຼາຍຄົນ ແຕ່ເຂົາປັນໃຫ້ບໍ່ໄດ້ ນະ. ເຂົາມີລູກ ກໍມີລູກຫຼາຍເດ້ເນາະ. ມີລູກຫຼາຍ ສີ່ຄົນ ສີ່ຄົນ ເນາະ ດິນຈັດສັນເດ້ ດິນອັນທີ່ພໍ່ເວົ້າອັນມື້ກ່ອນຫັ້ນນະ. ເປັນຈັ່ງໃດ? ເພາະວ່າມື້ແລງນີ້ພໍ່ຊິໄປຖາມໃນບ້ານ ໃນບ້ານ. ຖາມໃນບ້ານເບິ່ງດູວ່າຍັງມີດິນຢູ່ບ່ອນໃດດີ ດິນລວມນະ ດິນບ້ານນະ. ຄັນລາຄາສ່ຳອັນພໍ່ນ້ອງປາຍົງເວົ້າຫັ້ນກະ ບາງທີມີ FC ຊິຊ່ວຍຢູ່. ຂີ້ດື້ໂພດ. 4 5 6 ລ້ານ ຖ້າມີ. ຕໍ່ ຖ້າມີຊື້ດິນແລ້ວກໍໄດ້ເຮັດເຮືອນອີກ. ໄປຖາມຜູ້ໃຫຍ່ບ້ານເບິ່ງ ໃນບ້ານກໍສາມຄົນແຫຼະເນາະ ໄປຖາມເບິ່ງ. ປາຍົງໄປຍັງນະ? ໄປຍັງ? ມັດກະໂຕ້ຫວາ? ໂດຍ. ເມື່ອຍຫວາເນາະ ໄປເຮັດໄຮ່ ໄປປູກອີ່ຫຍັງ ໄປເສຍຫຍ້າບໍ? ເສຍຫຍ້າໄຮ່ ຕັດຫຍ້າ ມັນເດືອຍ. ມັນເອົາຂະໜົມມາ ເດີກໍເປັນມາແລ້ວ ໄປຕັດຫຍ້າ ໄປນຸ່ງກິນ ໄປຕັດຫຍ້າເລີຍ. ເພິ່ນຕື່ນເຂົາກໍຖ້າ ແຕ່ປູກໝາກເດືອຍເລີຍນະ. ເຂົ້າໂພດເດ້? ບໍ່ ບໍ່ປູກ ມີແຕ່ປູກໝາກເດືອຍກັບເຂົ້າ. ເຂົ້າຈັກເປົານະ ແນວພັນມັນ? ເປົາປາຍນັ້ນແຫຼະ. ເປົາປາຍ ມັນກໍໄດ້ຫຼາຍ ຄັນມັນບ່ອນອັນດິນມັນດີເນາະ. ກໍງາມ ເຂົ້າກໍງາມ. 50 ເປົາ. ແມ່ປາຍົງ ລະໄລໄຂ່ແຕກ ຮ້ອນ. ຂະໜາດຢູ່ຊື່ໆຍັງຮ້ອນແລ້ວເນາະ ຄັນເຮັດວຽກນະແຮງຮ້ອນ ແຮງປຽກໝົດແລ້ວເນາະ. ສົດເອົາ ປາຍົງ ມາເທື່ອໃດລະເຫັນແຕ່ນ້ອງປາຍົງກັບອາປອງ ພີ່ນ້ອງເນາະ. ມື້ນີ້ຈຶ່ງເຫັນພໍ່ແມ່ນ້ອງປາຍົງ ຫາກໍມາແຕ່ໄຮ່ສວນເນາະ ຕັດຫຍ້າ ໝາກເດືອຍ ເສຍຫຍ້າເຂົ້າ ເສຍຫຍ້າໄຮ່ ພີ່ນ້ອງເນາະ. ບໍ່ທັນໄດ້ກ່ຽວເທື່ອບໍ່? ສຸກແລ້ວບໍ່? ຍັງ ກຳລັງອອກ ກຳລັງອອກ ຮວງກຳລັງອອກເນາະ. ເຂົ້າເຈົ້າແມ່ນບໍ່? ເຈົ້າ. ເຂົ້າເຈົ້າມັນກໍໄດ້ຮວງມັນໃຫຍ່ກວ່າເນາະ. ຮວງໃຫຍ່ ຮວງໃຫຍ່ ແລ້ວກໍເມັດ ຄືເມັດໃຫຍ່ໆຢູ່ກໍ. ເອົາ ເຮັດຫຍັງກິນມື້ກີ້ ອ້າຍຖາມລືມ. ມື້ເຊົ້ານີ້ແຕ່ຂ້າໄກ່ກິນ. ຂ້າໄກ່ກິນ. ລ້ຽງໄກ່ກໍຂ້າໄກ່ກິນ. ໄປດົນແລ້ວເດ້ ບໍ່ມີຫຍັງກິນ ມາແຕ່ຂ້າໄກ່ໃຫ້ລູກແມ່ພໍ່ກິນ. ຜູ້ໃດເຮັດກິນ? ແມ່ກັບປາຍົງທຸກຄົນ. ແມ່ກັບປາຍົງ. ລ້ຽງເປັດລ້ຽງໄກ່ ບໍ່ມີຫຍັງກິນກໍ ຂ້າໄກ່ກິນ ຂ້າໄກ່ກິນ. FC ກໍໃຫ້ຖາມເລື່ອງດິນນີ້ ຖ້າມີ ຄັນດິນກວ້າງໆແດ່ 30 ຄູນ 30 ຫຼືວ່າ 40 ຄູນ 40 ນີ້ ພໍໃຫ້ມີອັນບ່ອນລ້ຽງເປັດລ້ຽງໄກ່ ປູກຜັກອີ່ຫຍັງຕ່າງໆນີ້ນະ ກິນ. ເຮົາກໍບໍ່ຖ້າຊື້ກິນ. ປູກຜັກໃຫ້ອາປົງກັບປາຍົງເບິ່ງຫົດ ພໍ່ແມ່ກໍໄປໄຮ່ ອ້າຍຫຼ້າກໍໄປໄຮ່. ເອົ້າ ພໍ່ໄປໃສແລ້ວ? ພໍ່ນອນ ເມື່ອຍ ໄປໄຮ່ຕັດຫຍ້າຫຼາຍມື້ເດ້ ເມື່ອຍ ເມື່ອຍ ພັກຜ່ອນຊະຊັ້ນ. ດິນນີ້ ດິນຈັດສັນນີ້ ມັນຢູ່ທາງໃດຫັ້ນນະ? ຢູ່ທາງ ທາງໄປຫ້ວຍຊາກບໍ່? ທາງໄປຫ້ວຍຊາກເທິງພູນີ້. ອໍ ໄປຍັງຢູ່ເທິງພູ. ຮະ? ດົບເລີຍມາ ເພິ່ນມາແມ່ ເລີຍ ເນື້ອໝູເຈ. FC ຖາມວ່າ ຖາມພໍ່ແມ່ນ້ອງປາຍົງ ແລ້ວກະນ້ອງປາຍົງແດ່ ບາງທີເຮົາຊື້ດິນໃຫ້ເຂົາແລ້ວ ຄອບຄົວເຂົາເຈົ້າບໍ່ຢາກໄປຢູ່ຫັ້ນນະ ບໍ່ເຕັມໃຈຢູ່ ເຂົາໃຫ້ຖາມຈັ່ງຊີ້ເດ້. ເຕັມໃຈຢູ່ບໍ່ ຄັນສົມມຸດມີນະ ຄັນ FC ຊ່ວຍຊື້ດິນປູກບ້ານໃຫ້ນ້ອງ ມີກໍຢູ່ເນາະ. ນີ້ກໍເປັນດິນ ດິນອາຍຸຊື່ ຊົ່ວຄາວຊື່ໆ. ຢາກໄປຢູ່ ຖ້າມີດິນເຮົາ ແລ້ວໄດ້ປູກ ອັນຢູ່ດີເດ້ ຢາກຕໍ່ໄຟກໍ ແມ່ນດິນເຮົາກໍຕໍ່ ກໍຕາວອນເນາະ. ແມ່ນ ບໍ່ແມ່ນດິນເຮົາເດ້ ຢາກປູກເຮືອນດີ ເຮືອນດີກໍ ມັນບໍ່ຄ່ອຍສະບາຍໃຈເນາະ. ເປັນດິນເຂົາ ຄັນແມ່ນດິນເຮົາຖາວອນແທ້ ເຮົາຈະເອົາໄຟ ເຮົາກໍສະບາຍໃຈ ເຮັດຫຍັງກໍສະບາຍ ປູກຜັກ ລ້ຽງສັດ ອີ່ຫຍັງ ປູກພືດລ້ຽງສັດ ປູກຝັງລ້ຽງສັດ ເຮົາກໍສະບາຍໃຈເດ້. ຄັນດິນເຂົາ ເຖິງວ່າດິນພີ່ນ້ອງກໍແມ່ນດິນເຮົາແທ້ໆ ກໍຍັງ ເຮົາກໍເກງໃຈຢູ່ເນາະ ບໍ່ຄ່ອຍສະບາຍໃຈ. ຝົນຊິຕົກອີກແລ້ວພີ່ນ້ອງເນາະ. ໂອ້ ຝົນຕົກຫາມອ້າຍນຶກແລ້ວບັດນີ້. ຜູ້ໃດອັນຂີ່ລົດມາສອງຄົນ? ຮະ? ເຫັນຜູ້ຍິງສອງຄົນຂີ່ລົດໄປ. ນ້ອງລາເຂົາ ນ້ອງລາກັບນ້ອງເຢີລີ ເຢີລີ ເຢີລີ. ເຂົາໄປຫຍັງມານະ? ບໍ່ຮູ້ ໄປລາຊະເປດຕິ. ຄືວ່ານຸ່ງຊຸດມົ້ງໄປຊັ້ນນະ? ເອົ້າ ນຸ່ງຊຸດມົ້ງກໍບໍ່ຮູ້ແຫຼະ. ເມື່ອກີ້ເຫັນນ້ອງລາກັບນ້ອງເຢີໄປລາຊະເປດນີ້ ນະ. ນຸ່ງຊຸດມົ້ງແລ້ວບໍ່ແມ່ນຕິ? ຝົນຕົກໜ້ອຍໜຶ່ງພີ່ນ້ອງເນາະ. ປາຍົງຄິດຮອດພໍ່ແມ່ບໍ່? ຄິດຮອດ ຄິດຮອດ. ວັນນີ້ພໍ່ແມ່ມາຮອດ ແລ້ວສັນຍາໂທມາແບບ ອາປົງເດ້ ປາຍົງກໍດີໃຈແທ້ວ່າ ພໍ່ແມ່ມາແລ້ວ ມາແລ້ວ ດີໃຈ ດີໃຈ. ເອົາ ມາທາງໄຊຍະນະ? ມາທາງໄຊຍະ. ເອົ້າ ບໍ່ແມ່ນເຮັດໄຮ່ທາງໄປບ້ານນາຊຳຫັ້ນຫວາ? ກໍແມ່ນແຫຼະ. ໂອ້ ໄປທາງນາຊຳຫັ້ນ. ໂອ້ ເດ ໄຊຍະ ພາສັງ. ອໍ ບໍ່ແມ່ນໄຊຍະ ມໍໄຊຍະນັ້ນນະ ມໍໄຊຍະ ຊິຮອດໄຊຍະຍັງເຕີມໜ້ອຍໜຶ່ງ ແລ້ວກໍຮອດບ້ານໂນນສະຫວັນຫັ້ນແລ້ວ. ແຕ່ມັນຈະມີທາງ ມານຳເຂົາກໍມາຂາຍຂີ້ເດ້ ມານຳເຂົາກໍມາຂາຍຂີ້ຢູ່ເສັ້ນທາງເລີຍ. ຢູ່ຫັ້ນ ຂາຍເຂົ້າຂາຍຂີ້ເດ້. ໂອ້ ໃກ້ເນາະ. ໃກ້. ຄັນນາຊຳນີ້ ຍ່າງໄປນີ້ ສາມມື້ບໍ່ໄດ້. 12 ໂມງມາຮອດບ້ານນີ້ 8 ໂມງແລ້ວອະ. ຂີ່ລົດຍ່າງໄປໄຮ່ 7 ໂມງ. ໄປຊິງ ໄປນຳເຂົາບໍ່? ໄປນຳອ້າບໍ່? ແມ່ນບໍ່? ບໍ່ ບໍ່ແມ່ນ ແມ່ນ ແມ່ນລູກຫຼານເຂົາ. ຮະ? ລູກຫຼານ ຫຼານ ພີ່ນ້ອງອາ. ໂອ້ ນີ້ໂຊຄືນະ. ໂອ້ຍ ມັນຍາກ ຕາມກິນນີ້ມັນຍາກ ນີ້ໄປມາແຕ່ຕອນ 11 ໂມງນີ້ມາຮອດ ສັນຍາແຕ່ 6 ໂມງລະ ຂາຍຂີ້. ໂດຍ 7 ໂມງມາ. ແມ່ນໄປເຮັດນຳອັນ ຜູ້ທີ່ເຂົາເຈົ້າແບບເຮັດສະໜາມຢູ່ພຸ້ນຫັ້ນນະ ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ໄກນະ ໄກນັ້ນເອງ. ຜາຊ້າງ ຈະມີອັນບ້ານນ້ອຍໆ ກໍເຂົາເຮັດອັນສະໜາມລ້ຽງເປັດລ້ຽງໄກ່ ເຂົາຢູ່ບະ ກໍໄກອັນນັ້ນໄປນະ ໄກຫັ້ນອີກ. ໂອ້ ໄກເນາະ. ດຽວ ແມ່ນທາງຂຶ້ນໄປ ມີທາງລົດຊິງໄປຫັ້ນບໍ່? ໄປທາງນັ້ນຫວາ? ຂ້ອຍກໍເຄີຍໄປແລ້ວ ໄປທາງນັ້ນນະ ໄປແຕ່ບໍ່ຮອດເຄິ່ງທາງ ມັນທາງຍາກ ໄປຕໍ່. ໃຫ້ເຊົາປຊີມາ ທາງໄປເດືອ ນ້ອຍ ອາປົງ ເຂົາຊິໄປຫຼິ້ນ ນ້ອງເອົາອັນ ໄປໂມຊິ ໄປ ໄປຊິ ໄປ ຊິໄປຫຼິ້ນແລ້ວ ເຂົາຊິໄປຫຼິ້ນ ໄປ ໄປຫຼິ້ນຊະ ເຈົ້າລະໂມຊິ ນີ້ເຈົ້າລະໄປຂີ່ດູນະ. ໂອ້ ໄປທາງນັ້ນໄກ ໂອ້ ຂີ່ລົດຈັກໄປ ວ່າຊິໄປຖ່າຍຄລິບຢູ່ອັນສະໜາມເຂົາຫັ້ນແຫຼະ ແລ້ວມັນທາງຍາກໂພດ ມັນເປັນທາງລົດຊິງນະ ລົດຈັກໄປບໍ່ໄດ້ ໄປແຕ່ເຄິ່ງທາງ. ລົດຊິງກໍຍ່າງຂ້າມກົງຢູ່ ຍາກແຮງ. ແລ້ວກໍກັບຕອນນັ້ນນະ ໄດ້ສອງສາມສີ່ເດືອນທີ່ຜ່ານມາ. ປາຍົງເຄີຍໄປແລ້ວບໍ່? ເຄີຍ. ໄປໄຮ່ເພິ່ນນະ? ໄປ ໄປປູກຂີ້ງ ໄປຕອນພໍ່ແມ່ບໍ່ໄດ້ໄປໄຮ່ ໄປໄຮ່ລະ. ໄປໄດ້ ເພິ່ນມາສີ່ຫ້າເດືອນນະ. ຮະ? ໂອ້ 4 ເດືອນນະ ບໍ່ໄດ້ໄປລະ. ໄດ້ 4 ເດືອນແລ້ວນະ. ຕັ້ງແຕ່ ໄປຕອນນ້ອງປາຍົງບໍ່ໄດ້ໄປຫຼວງພະບາງນະ. ເດືອນ 4. ປ້າ ໄກເນາະ. ແມ່ນ ບໍ່ໄດ້ໄປເຮັດໄຮ່. ໂອ້ ຢູ່ໝໍ້ນີ້ບໍ່ມີໄຮ່ເດ້ເນາະ. ໝໍ້ນີ້ເຂົາວ່າຂີ້ງງາມເດ້ ເຂົາໄປເຮັດຂີ້ງພຸ້ນ ໄປນຳເຂົາໄປເຮັດຂີ້ງໄປ. ໄກແຮງພີ່ນ້ອງເນາະ ຢູ່ທາງໄປບ້ານນາຊຳ ໄປຜາຊ້າງ ອໍ ຍ່າງໄປນີ້ເປັນສອງສາມມື້ພຸ້ນແຫຼະ ຄັນຍ່າງ ຄັນບໍ່ມີລົດນະ. ຂີ່ລົດຊິງໄປກໍເປັນມື້ພຸ້ນແຫຼະ ຈຶ່ງຮອດພີ່ນ້ອງເນາະ. ເຄິ່ງມື້ພຸ້ນແຫຼະ ໄກແຮງ. ໂອ້ ຄັນປະມານ 30 ປາຍກິໂລແມັດນີ້ພີ່ນ້ອງເນາະ 30 ປາຍກິໂລແມັດນີ້ແຫຼະ ແຕ່ບ້ານນ້ອງປາຍົງໄປໄຮ່ ໄປຮອດໄຮ່ພຸ້ນເດ້ ປະມານ 30 ເມືອງນາຊາງຢູ່ນາຊາງ ກວ່າກິໂລແມັດພີ່ນ້ອງ. ຜາຊ້າງ ນາຊາງ ຍ້ອນນະ ຜາຊ້າງຄືສູງຫັ້ນນະ ເຮົາຈະເຫັນອັນ ເຫັນອັນຫີນ ຜາຊ້າງ ຜາຊ້າງສູງໆ ອັນນັ້ນຄືຜາຊ້າງ ຜາຊ້າງຜາເສືອເດ້. ຊ້າງມາແລ້ວ ຫ້ອຍງູນະ ຫ້ອຍງູ ຫ້ອຍງູ ໄປ ໄປນຳທາງເດ້ ໄປນຳທາງໄປບ້ານແກ້ວເດ້ ໄປບ້ານແກ້ວໄປຫ້ອຍງູນະ ໄປທາງນີ້ໄປນະ. ໄປຕໍ່ໄຟໃຫຍ່ໄປພຸ້ນ. ໄກແຮງໄກ ໄກ. ບາງທີອາດຈະຍັງຢູ່ເດ້ ຄິດວ່າແມ່ນ ທາງນີ້ກໍແມ່ນກໍເນາະ ອັນທາງແຄມທາງລົດຫັ້ນນະ ຂຶ້ນໄປອັນປ່າສະຫງວນຫັ້ນນະ ທາງໄປເມືອງພຽງນະ. ເບື້ອງຊ້າຍຫັ້ນນະ ກາຍອັນກະລາລົດອັນ ອ້າຍຢີ້ຫັ້ນນີ້ ບ່ອນສ້ອມແປງລົດຫັ້ນນະ. ອ້າຍຢີ້ກໍເລີຍຊື້ 4 ລ້ານ ລາວວ່າຊື້ 4 ລ້ານ ອັນນັ້ນ ບ່ອນລາວອັນເຮັດກະລາລົດ ບ່ອນສ້ອມແປງລົດນະ ລາວກໍຊື້ 4 ລ້ານ ລາວວ່າ ແລ້ວກໍເຮັດຫຍັງກໍ ເອົາຕາໜ່າງມາອ້ອມ ເຮັດຮົ້ວ ແລ້ວກໍປູກໝາກເຜັດ ໝາກເຂືອ ໝາກຖົ່ວ ລ້ຽງເປັດລ້ຽງໄກ່ ມີນ້ຳ ມີຫ້ວຍຫັ້ນໄຫຼຜ່ານ ເປັດໄກ່ຫຼິ້ນຢູ່ຫັ້ນ ທົ່ວໄກ່ລະລາຍ ແຕ່ມັນແຄບ. ເນີຍ ອາຍິນເນີຍ ພໍດີຕຽນເອ ຢູ່ເອ ເນີຍ ຈິງເນີຍ ເນີຍ ງົນເຈົ້າເນີຍ ເດີຍໍເປເປ ທາງນັ້ນກໍ ອັນນີ້ ໂອໂລກະລາແມ່ນໆ ເດີ ກໍແກ່ອັນເດີ ວ່າຊະເປ ກະລາລົດນ້ອຍໆຫັ້ນນະ. ອັນນີ້ກໍຢູ່ເທິງຫັ້ນກໍເຮືອນອັນນ້ອງວີ ກໍແມ່ນ ເຮືອນອັນວີນະ ນ້ອງວີ ແລ້ວກໍທາງລຸ່ມນີ້ ກະລາລົດອ້າຍຢີ້ ຫາກໍຕັ້ງໃໝ່ນີ້ນີ້ ລາວວ່າມື້ນັ້ນກໍຖາມອ້າຍຢີ້ຫັ້ນແຫຼະ ລາວວ່າດິນຢູ່ບ່ອນທີ່ອັນລາວຢູ່ຫັ້ນນະ ຕໍ່ໄປຫັ້ນເຂົາກໍເອົາໝົດແລ້ວ ຊື້ໝົດແລ້ວ. ຄັນຍັງກໍຍັງແຕ່ທາງໄປຫ້ວຍຊາກພຸ້ນແຫຼະເນາະ ແມ່ນບໍ່? ກໍແມ່ນ ທາງໄປຫ້ວຍຊາກກໍບໍ່ແມ່ນຢູ່ທາງ ຢູ່ພຸ້ນ ເທິງ ຢູ່ ໄປຢູ່ແຕ່ບໍ່ມີນ້ຳ ໄປຢູ່ ໂອ້ ແຕ່ໃຜວ່າ ໂອ້ ໄປຢູ່ ບໍ່ມີນ້ຳໃຊ້ເດ້. ບາງທີ FC ອາດຈະເຈາະນ້ຳບາດານໃຫ້ຮູ້. ໄປຢູ່ພຸ້ນເດ້ ກໍສະບາຍ ແຕ່ວ່າບໍ່ມີນ້ຳ. ບາງທີອາດຈະມີດິນກໍກວ້າງຢູ່ ແຕ່ຢ້ານແຕ່ບໍ່ມີນ້ຳພີ່ນ້ອງເນາະ. ແມ່ນ້ອງປາຍົງວ່າບໍ່ຄ່ອຍມີນ້ຳ ຄັນມີເອົາບ່ອນນ້ຳກໍແຮງໄກກວ່າເດ້ພີ່ນ້ອງເນາະ. ຈຳເປັນລະ ຄັນບໍ່ມີດິນເນາະ ຄັນນັ້ນກະບາງທີກະອາດຈະມີ FC ຊ່ວຍເຮັດນ້ຳສ້າງອີ່ຫຍັງໃຫ້ ເຈາະນ້ຳໃຫ້ ແລ້ວກະເອົາທໍ່ມັນຕໍ່ໄປ ເບິ່ງຕົວຈິງກ່ອນ ມີແຕ່ FC ໃຫ້ຖາມໄວ້ຊື່ໆ FC ວ່າຊິ ທຳອິດກໍວ່າຊິ FC ວ່າອັນເຮືອນປັດຈຸບັນນີ້ແມ່ນດິນຂອງນ້ອງປາຍົງແທ້ໆຫັ້ນນະ ເຂົາກໍເລີຍສົງສານ ດີຕົນ ອີຕົນ ຄອບຄົວປ້າຍົງ ເອົາວ່າຊິຊ່ວຍເອົາໄຟຟ້າເຂົ້າເຮືອນວ່າຊັ້ນ ແລ້ວຄິດຢູ່ວ່າ ຄັນແມ່ນເອົາໄຟນີ້ ບໍ່ແມ່ນດິນເຮົາແທ້ໆນີ້ ເຮົາບໍ່ໄດ້ຢູ່ຖາວອນ ແລ້ວອາດຈະລຳບາກນະ ຫຍຸ້ງຍາກໃນອະນາຄົດຫັ້ນນະ. ເຮົາຊິໄປຍົກໄປຍ້າຍອັນໝໍ້ໄຟອີ່ຫຍັງຕ່າງໆ ກົງເຕີອີ່ຫຍັງນະ ມັນຍາກຫັ້ນນະ ອະນາຄົດ ກໍເລີຍ ກ່ອນອື່ນກໍໃຫ້ມີດິນກ່ອນ ຖ້າມີ FC ຊ່ວຍເນາະ ກໍ FC ນີ້ໃຫ້ຖາມພໍ່ແມ່ນ້ອງປ້າຍົງ ວ່າດິນບ້ານ ດິນລວມຂອງບ້ານນີ້ຍັງຢູ່ບໍ່ ເພາະວ່າມື້ກ່ອນນັ້ນ ພໍ່ນ້ອງປ້າຍົງກໍວ່າ ມີດິນຈັດສັນຢູ່ວ່າຊັ້ນ ກໍມີເງິນຊື້ 4 5 6 ລ້ານ ກໍໄດ້ຢູ່ ພໍ່ນ້ອງປ້າຍົງວ່າຈັ່ງຊີ້ພີ່ນ້ອງເນາະ. ກໍເລີຍຖາມພໍ່ແມ່ນ້ອງປ້າຍົງ ມື້ນີ້ແມ່ນພໍ່ແມ່ນ້ອງປ້າຍົງຍັງເມື່ອຍພີ່ນ້ອງເນາະ ກໍລຸກໄຮ່ມາ ໄປນອນໄຮ່ເປັນ 10 ປາຍກວ່າວັນພີ່ນ້ອງ 10 ກວ່າວັນ ເຮັດໄຮ່ຢູ່ໄກແດ່ພີ່ນ້ອງເນາະ ໄກແຮງພີ່ນ້ອງ. ລາວ FC ຄົນໜຶ່ງເຂົາກໍຝາກເງິນມາ 2 ລ້ານແລ້ວ ເກັບໄວ້ຊື້ດິນນີ້ລະ. FC ຜູ້ໃດຝາກມາຫາ ອ້າຍນຶກກໍເກັບໄວ້ ໄດ້ 2 ລ້ານແລ້ວ. ອ້າຍວຸດທິສັກ ຝາກມາ 3,000 ບາດ ໄດ້ 2 ລ້ານກີບ ເກັບໄວ້ຊື້ດິນ. ດິນນີ້ ຮອດໃສນີ້ ດິນອານນະ ທາງນີ້ນີ້ໄປຮອດໃສ? ຮອດແຕ່ທາງນະ ຮອດທາງລົດໃຫຍ່ເລີຍ. ອໍ ນີ້ເນາະ ນີ້ກໍຮອດຮົ້ວນີ້ເນາະ. ຮອດແຕ່ ມັນຍາວເນາະ ກໍບໍ່ໄດ້ຍາວ ຍາວແຕ່ວ່າ 12 13 14 15 ແມັດນີ້ແຫຼະພີ່ນ້ອງເນາະ. ເບິ່ງ 15 16 ແມັດນີ້ແຫຼະນີ້ ລວມຍາວນະ ຍາວມາ ພີ່ນ້ອງເນາະ ນີ້ ຍາວມາພີ້ນະ ປະມານ 16 17 ແມັດນີ້ແຫຼະ 18 ແມັດນີ້ແຫຼະ ຫຼືວ່າ 20 ແມັດນີ້ ຄວາມກວ້າງນີ້ກໍປະມານເທົ່າໃດ 11 12 ນີ້ແຫຼະ. ຕອນນີ້ຟ້າຮ້ອງຕຶງຕັງ ຕຶງຕັງຢູ່ ນ້ອງປາຍົງກໍຢາກຫຼັບຢາກນອນແລ້ວນີ້ ໄປຮຽນໜັກໂພດ. ມື້ນີ້ຄືຍັງບໍ່ທັນໄດ້ໄປເບິ່ງດິນເທື່ອພີ່ນ້ອງເນາະ. FC ໃຫ້ໄປເບິ່ງດິນ ກໍຖ່າຍຄລິບໃຫ້ເບິ່ງວ່າມັນກວ້າງສ່ຳໃດ ດິນຈັດສັນ ດິນລວມ ດິນບ້ານ. ຖາມຜູ້ໃຫຍ່ບ້ານ ໄດ້ ຄ່ອຍບໍ່ລຸກກໍຊິໄປນຳເບິ່ງ. ຖ້າບໍ່ໄດ້ກໍບໍ່ຊ່າງວ່າ. ຖ້າມີແລ້ວກໍ ຄັນ FC ໄດ້ຊ່ວຍ ກໍມີ FC ວ່າຊິຊ່ວຍຢູ່ ຄັນຊິຊື້ແລ້ວກໍຕ້ອງເຮັດບົດບັນທຶກ ເຮັດໃບຕາດິນອີ່ຫຍັງດີໆນີ້ແຫຼະ. ໃຫ້ນາຍບ້ານເຮັດໃຫ້ ໃຫ້ອັນຄອບຄົວນ້ອງປາຍົງເປັນເຈົ້າຂອງ ເຮັດໃບຕາດິນເປັນຫຼັກຖານ. ແລ້ວແຫຼະບໍ່ ອັນເຮັດອັນນັ້ນນະ ເຮັດອັນ ແລ້ວ ແລ້ວແລ້ວ. ໂອ້ ແລ້ວຈຶ່ງມາເນາະ ໄປນອນຢູ່. ອໍ ກິນຢາແລ້ວ ກິນຢາແລ້ວເດ້ ເຈັບຫົວ ກິນແລ້ວ. ເງິນປາຍົງນີ້ໝົດແລ້ວບໍ່? ຮະ? ເງິນ 500,000 ປາຍມື້ນັ້ນໝົດແລ້ວບໍ່? ຍັງ. ຍັງຈັກແສນຊັ້ນ? ເອົາໃຫ້ແມ່ແລ້ວບໍ່? ບໍ່ ບໍ່ໄດ້ເອົາ. ເອົາ ຍັງ ໃຫ້ແມ່ 300,000 ນະ. ຍັງ 300,000. ມື້ວານນີ້ຊື້ຂອງກິນນະ ຍົງໄປ ຍົງໄປບຸນແລ້ວໄປ ໃຫ້ອະນຸຊາ ຢາກໄປເບິ່ງບຸນແຕ່ບໍ່ມີເງິນເນາະ ຄືນ້ອງໄມ້ໃຫ້. ບຸນແມ່ນບໍ່ ແມ່ວ່າ ເອີຍ ແມ່ມາສອນເງິນ ເອີຍ ລູກໄປບຸນເດ້ນະແມ່ ໂອ້ ແມ່ໄປໃຫ້ມາ ແມ່ກໍເມື່ອຍ ແມ່ບໍ່ສ້າງຊອກເງິນເດ້ ຊອກເງິນໃສ. ຖາມມື້ນັ້ນ ໄດ້ເງິນໄປ ບໍ່ມີເງິນໄປເບິ່ງບຸນ. ກໍຄືອ້າຍຕັດນ້ອຍບໍ່ໄດ້ໄປເບິ່ງກະຄຽດ ອ້າຍນຶກນະ ໃຫ້ ໄຫ້ຢູ່ຫ້ອງນອນພຸ້ນໃດ ເອົາອັນຜ້າຫົ່ມປົກຫົວແລ້ວກໍໄຫ້. ພໍ່ແມ່ບໍ່ມີເງິນເອົາໃຫ້ໄປໂຮງຮຽນ ຕອນອ້າຍຍັງນ້ອຍ ສ່ຳພວກນ້ອງນີ້ແຫຼະ. ນ້ອຍກວ່ານີ້ອີກ ປະມານ 10 ປີ 11 12 ປີນີ້ແຫຼະ. ຢາກໄປເບິ່ງບຸນ ບໍ່ຮູ້ວ່າພໍ່ແມ່ບໍ່ມີເງິນແຫຼະ ຢາກໄປກໍໄປ ບໍ່ຮູ້ວ່າພໍ່ແມ່ບໍ່ມີເງິນກໍຢ່າແຫຼະເນາະ ແມ່ວ່າບໍ່ໄປກໍ ບໍ່ໄດ້ ໄປຢົງເດ້ ໄປ ມີເງິນກໍໄປ ບໍ່ມີເງິນກໍບໍ່ໄປ ບໍ່ຄຽດແມ່ນບໍ່? ຮະ? ບໍ່ຄົງເດ້ ຮະ? ບໍ່ຄຽດແມ່ນບໍ່? ແຕ່ໃນໃຈກໍຢາກໄປສຸດໃຈແມ່ນບໍ່? ແຕ່ບໍ່ມີເງິນແມ່ນບໍ່? ອ້າຍນຶກກໍບໍ່ຖືກເລກຈັກເທື່ອ ຖ້າອ້າຍນຶກຖືກເລກນະ ເອົາໃຫ້ຢູ່ເງິນໄປເບິ່ງບຸນ ໄປມາເດີ ລູກຢາກໄປບຸນຫຼາຍນີ້ ແມ່ກໍໄປ ແມ່ກໍບໍ່ມາ ແຕ່ວ່າໃຫ້ ແຕ່ວ່າ ໂດຍ ນ້ອງໃໝ່ກໍໄຫ້ຢູ່ເຮືອນຕອນນີ້ ໄຫ້ ຢາກໄປເບິ່ງບຸນ ຕົວເອງຫາກໄປແລ້ວບໍ່ຖາມຄົນອື່ນເດ້ ເຂົາບໍ່ໄດ້ເຮັດເທື່ອ ໄປມື້ນັ້ນແລ້ວກໍຊື້ເຄື່ອງເດ້ ໄປຊື້ກິນນັ້ນນີ້ເດ້ ກໍເບິດໄປເງິນ 600,000 FC ຝາກມາໃຫ້ໄປເບິ່ງບຸນ ແລ້ວເຂົາຍັງບໍ່ທັນໄດ້ເຮັດເທື່ອ ມື້ອື່ນມື້ຮືນີ້ ເຂົາຈຶ່ງເຮັດແທ້ ເຂົາຈຶ່ງແຂ່ງເຮືອແທ້ໆ ຊ່ວງເຮືອແທ້ໆ ຢາກໄປ ແຕ່ບໍ່ມີເງິນ ໄຫ້ ໂອ້ ເມື່ອກີ້ ປາຍົງບໍ່ໄຫ້ຕິ? ບໍ່ ໄຫ້ ຢ່າໄຫ້ກັນໄດ້ ບໍ່ໄຫ້ ປາຍົງບໍ່ໄຫ້ເນາະ ປາຍົງເຄີຍຂີ້ໄຫ້ແມ່ແຫຼະ ອາປົງເດີຂີ້ໄຫ້ ເອົາຫຍັງກໍໄຫ້ ປາຍົງເດີ ຕອນນ້ອຍມາໃຫຍ່ນີ້ບໍ່ໄຫ້ແມ່ພໍ ພໍ່ຄືຊິເມື່ອຍພີ່ນ້ອງເນາະ ພໍ່ໄປຕັດຫຍ້າ ອີຫຍັງກໍພໍ່ໄປໃສໜ້ອຍ ຈະໃຫ້ປຸດຕາຍິນ ຈິຕາຍິນ ທີລະກີໃຫ້ຈ້າ ດິນຢູ່ພຸ້ນກະ ມັນກະໝໍ້ອັນຫ້ວຍຢູ່ເນາະ ຫ້ວຍອັນອີຫຍັງເກາະ ນີ້ນະ ຫ້ວຍອັນນີ້ນະ ຖ້າເຮົາເຮັດນ້ຳສ້າງມັນຫຍັງກະໄດ້ເນາະ ນ້ຳສ້າງ ນ້ຳບາດານ ແຕ່ກໍບໍ່ຮູ້ວ່າມັນດິນຢູ່ບ່ອນໃດຫັ້ນ ຍັງບໍ່ຮູ້ ວ່າກະຢູ່ໃກ້ ເຂົາທຳ ບ້ານເຮືອນ ເດືອນ 2 ເດືອນ 3 ເຂົາທຳ ເຂົາວ່າ ບໍ່ແມ່ນດິນຢູ່ຢາ ເອົາດິນຈະຊັ້ນເດີ ໄປເອົາເດີ ຍ່າງສອງບ່ອນຊິໄດ້ ກໍຂ້ອຍບໍ່ມີເງິນໄປເອົາເດີ ບໍ່ໄດ້ໄປເບິ່ງເດີ ໃສ່ ໂອ້ ແມ່ນເຂົາເອົາແລ້ວບໍ່ເນາະ ກໍຊື້ ແລ້ວ ຍ່າງສອງບ່ອນຊື້ໄດ້ ເອົາແລ້ວບໍ່ເອົາ ເຂົາເອົາໝົດເລີຍ ໂອ້ ບໍ່ມີເງິນໄປໃສ ບໍ່ມີເງິນເນາະ ເຮົາບໍ່ມີເງິນຕອນນັ້ນເນາະ ເຮົາ ໄດ້ 4-5 ເດືອນມາເນາະ ແຕ່ເຂົາເອົາໝົດ ຍັງບໍ່ໄດ້ໄປຖາມແລ້ວ ແຕ່ຍັງໃຫ້ໄປຖາມເລີຍ ທີ່ມັນກໍເຫັນລາວເອົາເຕົາ ບັດເຂົາເຈົ້າຂອງດິນທີ່ຢູ່ປັດຈຸບັນນີ້ ເອົາດິນຄືນເນາະ ເຮັດຈັ່ງໃດ? ຂ້ອຍຊິປຸກເຮືອນອີ່ຫຍັງຕ່າງໆ ແລ້ວປາຍົງຊິຢູ່ໃສລະບັດນີ້? ອັນດິນເຂົາ ໄປຢູ່ໄຮ່ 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 ຢູ່ໄຮ່ໄປບໍ່ມາແລ້ວ ຢູ່ໄຮ່ບໍ່ມາເຂົ້າໂຮງຮຽນເນາະ ມີຢູ່ ໄຮ່ກໍແມ່ນໄຮ່ເຂົາອີກ ບໍ່ແມ່ນໄຮ່ເຮົາເນາະ ໄຮ່ ປີນີ້ໄຮ່ຢູ່ນີ້ ປີນີ້ໄຮ່ຢູ່ນັ້ນເດີ ບໍ່ໄດ້ມີໄຮ່ຢູ່ ເນາະ ອີ່ຕົນພີ່ນ້ອງເນາະ ດິນເຂົາໄດ້ມີຫຼາຍ ໄປຢູ່ ແຕ່ເຂົາຂາຍເປັນນະ ບໍ່ມີດິນເນາະ ໄປຢູ່ໄຮ່ ບໍ່ມາເຂົ້າໂຮງຮຽນເລີຍ ກຳລັງສ້າງ ໄປຢູ່ປ່າ ປ່າກໍຕ້ອງແມ່ນມີເຈົ້າຂອງເບິດແລ້ວ ດິນແຕ່ລະບ່ອນກໍມີເຈົ້າຂອງເບິດ ຖາມຊື້ກໍມີ ແຕ່ວ່າເຂົາຂາຍແພງ ແມ່ນ ເຂົາຂາຍແພງພີ່ນ້ອງເນາະ ຂາຍເປັນແສນບາດພຸ້ນພີ່ນ້ອງເນາະ Lê thì ý là để hai tiếng hơi sinh nhật này ít lắm là mới thấy lê rồi. Mà chẳng nó rồi, bắn nó thì áp gì. ແລ້ວກໍຕຶກ Sinh nhật để họ ບ້ານກໍຢູ່ບ້ານນອກ ແຕ່ເຂົາໃຫ້ດິນກໍຖືກ ຖືກ 2 ລ້ານເດ້ມື້ນັ້ນ ຊື້ໃຫ້ນ້ອງໃໝ່ ກໍຊິໄດ້ ແຕ່ຢູ່ບ້ານເຮົາເດ້ ຢູ່ໃນເມືອງແລ້ວ ແຕ່ເຂົາໃຫ້ແພງ ຢູ່ບ້ານເຮົາມັນ ຢູ່ກິວແຄມນີ້ຄືວ່າແບບ ດິນມັນພຽງຫັ້ນນະ ດິນມັນພຽງ ແລ້ວກະອັນບ້ານເມືອງແບບມັນຈະເລີນຫັ້ນນະ ກໍເລີຍ ຢູ່ທາງແນວຊິເຂົ້າກໍຂັດແຂນ. ໄປຢູ່ໄຮ່ ຢູ່ໄຮ່ແລ້ວບັດນີ້ເຂົາໄລ່ໜີເດ້ຊັ້ນ ຢູ່ໄຮ່ແລ້ວເຂົາໄລ່ໜີອີກ ລາວຢູ່ໃສ ບໍ່ມີບັນຊີ ໄປເຮັດຫຍັງກໍບໍ່ໄດ້. ຕອນນັ້ນນ້ອຍແຕ່ໄປຢູ່ໄຮ່ຢູ່ພໍ່ເຖົ້າເຂົາ ແຕ່ຢູ່ໄຮ່ຕະຫຼອດ ແຕ່ບໍ່ມີບັນຊີເດ້. ມັນຍາມມາເຂົາ ໄປຢູ່ໄດ້ ເຈັບເປັນເປຍ ເຂົ້າບັນຊີໃນບ້ານນີ້ ບັນຊີ ບັນຊີຢູ່ໃນບ້ານນີ້ເນາະ. ຕອນນັ້ນບໍ່ມີເນາະ ຕອນນີ້ມີເຫຼື? ມີແລ້ວ ຕອນນີ້ມີແລ້ວ. ແຕ່ກີ້ແຕ່ບໍ່ມີ ບໍ່ມີ ໄປຢູ່ໄຮ່ແຕ່ບໍ່ມີ. ແຈ້ງນາຍບ້ານ. ຈັ່ງໃດກໍ ໄປຢູ່ນຳພໍ່ເຖົ້າເຂົາ ແຕ່ໄປຢູ່ໄຮ່. ໂດຍ ອາດຈະມີຜູ້ໃຫຍ່ໃຈບຸນ FC ຜູ້ໃຈດີ ຕ້ອງມີຜູ້ຊ່ວຍເນາະ ນ້ອງປາຍົງ. ນ້ອງປາຍົງໄປຢູ່ໄຮ່ວ່າຊັ້ນພີ່ນ້ອງ ໄປຢູ່ປ່າ ຢູ່ປ່າກໍມັນມີເຈົ້າຂອງເບິດ. ແຕ່ລະບ່ອນນີ້ ປ່າຢູ່ໃສມັນກໍມີເຈົ້າຂອງໝົດ ເຈົ້າຂອງບໍ່ໃຫ້ຢູ່ກໍບໍ່ຮູ້ຊິຢູ່ແບບ ໄປຢູ່ແບບເລ່ລ່ອນໄປ. ໄປຢູ່ໄກ ໄປເປັນຄົນປ່າຊັ້ນ. ເປັນຄົນປ່າ ຄືເຜົ່າຕອງເລື່ອງ ຄືເຜົ່າຕອງເລື່ອງເນາະ. ເຫັນເຂົາອັນເຮັດເຮືອນ ອັນເອົາອັນໄມ້ຢວກ ອັນນັ້ນຫຍັງກໍຕອງຫັ້ນນະ ເຮັດ ແລ້ວກໍຖ້າມັນແຫ້ງເນາະ ເຂົາກໍຍ້າຍໄປເລື້ອຍໆ ຍົກຍ້າຍໄປເລື້ອຍໆ. ໄປຖ້າເບິ່ງ ເນາະ ຕໍ່ໄປເດີ ສ່ຳນີ້ຊັ້ນ ບໍ່ມີດິນ. ຈັ່ງໃດກໍສູ້ໆ ແມ່ນ້ອງປາຍົງ. ປາຍົງ ເດີ ຜູ້ໃດມີໃຈດີກໍຊ່ວຍເດີ. ແມ່ນ້ອງປາຍົງ FC ໃຜຢາກຊ່ວຍນ້ອງເນາະ ອີ່ຕົນແຮງພີ່ນ້ອງເນາະ. ບໍ່ ຄືດິນນີ້ຄືດິນເຮືອນ ດິນໄຮ່ ດິນສວນນີ້ກໍບໍ່ມີພີ່ນ້ອງ ມີແຕ່ເຊົ່າທັງເບິດເລີຍ ທັງໝົດເລີຍ ຄືເຊົ່າເລີຍ ຄືບໍ່ມີເປັນຂອງຕົວເອງພີ່ນ້ອງເນາະ. ດິນບ້ານ ດິນໄຮ່ນີ້ກໍຄືເຊົ່າທີ່ດິນ ທີ່ຂອງເຂົາເຈົ້າເບິດພີ່ນ້ອງເນາະ. ຖ້າໃຫ້ພໍ່ລອງລົມໃນບ້ານເບິ່ງ ຖາມເບິ່ງນະ ເປັນໃດໂທມາເດີ. ມື້ແລງນີ້ກໍໄດ້ ຖ້າພໍ່ນອນພັກຜ່ອນອີ່ມແລ້ວກໍ ມື້ແລງນີ້ ຕອນທີ່ FC ໃຫ້ຖາມນີ້ ເຜື່ອມີຜູ້ໃຈບຸນເພິ່ນຢາກຊ່ວຍເຫຼືອ ແນວນັ້ນແຫຼະນະ. ອ້າຍຊິເມືອແລ້ວເດ້ ກັບບ້ານກ່ອນ ກັບໄປເມືອງພຽງພີ່ນ້ອງເນາະ. ມື້ກີ້ນີ້ກໍໄປບ້ານຫ້ວຍສະແງມມາ ໄປບ້ານນ້ອງໃໝ່ມາ ນ້ອງໃໝ່ກໍໄຫ້ ຕອນນີ້ກໍຍັງໄຫ້ຢູ່ຕິ ຢາກໄປເບິ່ງບຸນ ບໍ່ມີເງິນ. ໂອເຄເນາະ ດຽວອ້າຍນຶກກັບກ່ອນ ກັບກ່ອນເດີແມ່ເດີ. ຂອບໃຈ. ໂດຍ ຂອບໃຈ. ປາຍົງ ເມືອກ່ອນໄດ໋. ໂດຍ. ຕັ້ງໃຈຮຽນກ່ອນເດີ. ດີແລ້ວ ຍັງຕັ້ງໃຈຮຽນຢູ່ ຍັງຮຽນໜັງສືຢູ່. ບາງຄົນນີ້ ບາງຄອບຄົວນີ້ ລູກບໍ່ໄປໂຮງຮຽນ. ເດີ ໃຫ້ເມືອກ່ອນເດີ. ແມ່ເມືອເຂົ້າໄຂ່ ປາຍົງ ບາຍບາຍ ບາຍບາຍ ບາຍ. ໃຫ້ລູກໄປກິນເດີ. ຮະ? ແມ່ຊິເອົາກິນ ຫຍັງນະ? ເອົາກິນໃຫ້ລູກ. ຂີງ. ໂອ້ ແມ່ໄປຈັ່ງ ຂີງ ຂີງໃຫຍ່ຫັ້ນນະ. ໂອ້ ເອົາຕົວນ້ອຍລົງກິນ. ຂົ້ວ ຂົ້ວກິນແຊບ ກິນກັບເຂົ້າ. ອັນນີ້ກໍບໍ່ມີຫຍັງກິນດອກ ມີຂີງກໍກິນຂີງກັບເຂົ້າຫັ້ນແຫຼະ. ຈາມັນໃຫ້ກິນມັນໂຕເລີຍລະ. ໄດ້ແລ້ວ ໄດ້ແລ້ວ. ນີ້ ບໍ່ໃຫ້ຫຼາຍເດີ. ປາຍົງບໍ່ມີກິນເດ້. ຫຼາຍປານນີ້ກິນບໍ່ໝົດ. ມີຂີງກິນໄດ້ ເອົາໃຫ້ອັນໜຶ່ງເບິດ. ໝົດເລີຍ ເອົາມາໝົດເລີຍຕິຕາຫາເນາະກະ ຍັງໄມ່ເດົານະ ຍັງຕິຕິອະ ລໍ ເອົາມາຍັງເນາະ ນີ້ໆ ບໍ່ໃສ່ນຳກັນກໍໄດ້ໜ້ອຍ ຄັນເຮັດຫຍັງ ເອົາມະເຂືອໃຫ້ອີກນະ ໃສ່ນຳກັນກໍໄດ້ ບໍ່ເປັນຫຍັງ. ນອນ ຕີຜູ້ຊ່ວຍ. ໄດ້ແລ້ວ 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 ເອົາໄວ້ກິນ ເດີ ບໍ່ມີຫຍັງຕອນ. ຂອບໃຈ. ກິນເດີ ເສຍໃຫ້. ໂດຍ ຂອບໃຈຫຼາຍໆເດີ. ປາຍົງ ທຸກຍາກ ບໍ່ມີຫຍັງໃຫ້ດູ. ຍາກຄືກັນຫັ້ນລະ. ອ້າຍນຶກຍັງຊື້ເຂົ້າກິນຢູ່ເດ້ ອ້າຍບໍ່ມີນາ ພໍ່ເຖົ້າຂາຍເບິດເດ້. ເມືອກ່ອນໄດ໋. ດີໃຈແມ່. ໂດຍ ຂອບໃຈເດີ ປາຍົງເດີ. ໂດຍ. ແມ່ປາຍົງ. ໃຈ. ຂອບໃຈ. ເຂົ້າຊື້ເຂົ້າ. ໂດຍ ໂດຍ. ແນວໃດກໍຝາກບອກພໍ່ ໃຫ້ພໍ່ໄປເບິ່ງມື້ແລງເດີ ອັນຖ້ຳໃນບ້ານເດີ ໂດຍ ດິນເດີ. ໂດຍ ໂອເຄເນາະ ບາຍບາຍເດີ ປ້າຍົງ ແມ່. ບາຍ. ໂດຍ. ໂອເຄ ພີ່ນ້ອງເນາະ ຕາເວັນໃກ້ຊິຕົກ ຟ້າຮ້ອງ ຟ້າມືດ. ອັນນີ້ຕະກ່ອນໄມ້ ລືມໄມ້ຕະຫຼອດພີ່ນ້ອງເນາະ. ເອົາຕິດນີ້. ຕິດນີ້ໄດ້ແລ້ວ ຂອບໃຈ. ໂຕ ໄດ້ຍິນແມ່ນ້ອງ ແລ້ວກໍນ້ອງປາຍົງເລົ່າມາ ແລ້ວກໍເປັນຕາອີ່ຕົນສົງສານແຮງພີ່ນ້ອງເນາະ. ຄອບຄົວນີ້ຄືທີ່ສຸດແລ້ວພີ່ນ້ອງເນາະ. ແບບລຳບາກເນາະ. ແຕ່ຄອບຄົວລຳບາກ ແຕ່ກໍບໍ່ໄດ້ຍອມພີ່ນ້ອງເນາະ ບໍ່ຍອມແພ້ຫັ້ນນະ ຍັງສູ້ຊີວິດແບບຍັງເຮັດວຽກເນາະ. ເຮັດວຽກເກັ່ງເນາະ. ບໍ່ມີໄຮ່ເປັນຂອງຕົວເອງຫັ້ນນະ ໄຮ່ສວນຫັ້ນນະ ກະໄປເຮັດຢູ່ໄກພີ່ນ້ອງເນາະ. ແມ່ນດິນເຂົາເຈົ້າອີກເນາະ. ດິນເຮືອນບ້ານປັດຈຸບັນນີ້ກະເປັນຂອງອາເນາະ ເປັນຂອງເຂົາຫັ້ນແຫຼະ. ດິນບ້ານ ແລ້ວກະດິນໄຮ່ ກະແມ່ນແຕ່ຂອງເຂົາເບິດພີ່ນ້ອງເນາະ. ຕາອີ່ຕົນແຮງເນາະ. ກະຝາກ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເນາະ ພິຈາລະນາເບິ່ງນຳກັນພີ່ນ້ອງເນາະ. ຕາອີ່ຕົນສຸດເລີຍ ໄດ້ຍິນແມ່ນ້ອງເວົ້າ ນ້ອງປາຍົງເດ້ ເມື່ອກີ້ວ່າ ຄັນເຂົາເອົາດິນຄືນນີ້ກະຊິໄປຢູ່ໄຮ່ວ່າຊັ້ນ ແລ້ວບັດນີ້ໄຮ່ກໍບໍ່ແມ່ນໄຮ່ຂອງຕົວເອງຫັ້ນນະ. ນ້ອງປາຍົງວ່າໄປຢູ່ປ່າວ່າຊັ້ນ ປ່າກໍເປັນ ກໍມີເຈົ້າຂອງເບິດ ແລ້ວໄປຢູ່ໃສແລ້ວບັດນີ້? ກໍໄປເລາະຢູ່ວ່າຊັ້ນ ບໍ່ມີບ່ອນຢູ່ພີ່ນ້ອງເນາະ. ເວົ້າມາກະຢາກໄຫ້ ຢາກຍິ້ມ ຢາກເຊົາເດ້ເນາະ. ນີ້ ຕອນນີ້ຝົນຕົກພີ່ນ້ອງເນາະ. ນີ້ ພຸ້ນ ຝົນຕົກໜັກມາແລ້ວພີ່ນ້ອງເນາະ. ຕອນນີ້ກໍຕົກຢູ່ເນາະ ບໍ່ນຶກຊິປຽກແລ້ວນີ້ເນາະ. ນ້ອງປາຍົງ ແມ່ປາຍົງກໍເອົາຂີງ ເອົາມະເຂືອໃຫ້ບ່າວນຶກເນາະ. ກໍຂອບໃຈ ຂອບຄຸນນ້ອງປາຍົງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ບ່າວນຶກກໍກັບກ່ອນພີ່ນ້ອງເນາະ. ຝົນຕົກພຸ້ນເນາະ ຕອນນີ້ກໍຕົກເມັດໃຫຍ່ແຮງເນາະພີ່ນ້ອງເນາະ. ໂອເຄ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບເນາະ ແຕ່ຕົ້ນຈົນຈົບເນາະ. ຂໍອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາໄປພີ່ນ້ອງ ຝົນຕົກຢູ່.